ວັນທີ 9 ມິຖຸນາ 2025 ນີ້ ໂຮງຮຽນ ມສ ແກ້ວປັນຍາ ໄດ້ຈັດພິທີນຳສະເໜີຫົວບົດໂຄງການເປັນພາສາອັງກິດ ໃນຫົວຂໍ້ ການປ່ຽນແປງດິນຟ້າອາກາດ ແລະ ການບໍລິຫານໂຄງການຂະໜາດນ້ອຍ ຂອງນັກຮຽນສາມັນ ຂຶ້ນຢູ່ທີ່ຫ້ອງປະຊຸມຂອງໂຮງຮຽນ ໂດຍການເຂົ້າຮ່ວມຂອງທ່ານ ຄຳແກ້ວ ອຸ່ນອະນົງນຸດ ຜູ້ອຳນວຍການໂຮງຮຽນ ມສ ແກ້ວປັນຍາ ແລະ ສູນພາສາອັງກິດແກ້ວປັນຍາ. ມີແຂກຖືກເຊີນຈາກຫຼາຍພາກສ່ວນ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໂຮງຮຽນແກ້ວປັນຍາໄດ້ເປີດຄອດ ຫຼື ຊຸດຝຶກອົບຮົມສອນພິເສດຂຶ້ນໃນໄລຍະ 3 ເດືອນທີ່ຜ່ານມາ, ໂດຍເລີ່ມແຕ່ເດືອນກຸມພາຫາທ້າຍເດືອນເມສາ 2025 ໂດຍເປັນຊຸດຝຶກອົບຮົມທີ່ສອນຟຣີ, ໂດຍແມ່ນອາຈານ ບັນທອງ ທໍຄົວລົວ ເປັນຄູຝຶກ ແລະ ອຳນວຍຄວາມສະດວກ. ບົດຮຽນທີ່ນຳມາຝຶກອົບຮົມໃຫ້ນັກຮຽນໃນຄັ້ງນີ້ປະກອບດ້ວຍ ການຮຽນຮູ້ຂັ້ນຕອນການຂຽນໂຄງການຂໍທຶນຂະໜາດນ້ອຍ, ການເຊື່ອມໂຍງກັບສິ່ງແວດລ້ອມ ກໍຄືການສ້າງສັງຄົມສີຂຽວ ໃຫ້ເປັນໄປຕາມແຜນການພັດທະນາແບບຍືນຍົງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ການນຳສະເໜີບົດໂຄງການໃນຄັ້ງນີ້ ກໍເພື່ອເຮັດໃຫ້ນັກຮຽນໄດ້ນຳສະເໜີບົດໂຄງການການຈຳລອງຂອງກຸ່ມນັກຮຽນສາມັນ ໃນການຂຽນບົດໂຄງການຂອງເຂົາເຈົ້າເອງ, ເຮັດໃຫ້ນັກຮຽນໄດ້ມີການວາງແຜນໂຄງການຢ່າງສະຫຼາດ, ຕິດພັນກັບສິ່ງແວດລ້ອມ ແລະ ໄດ້ມີສ່ວນຮ່ວມກັບຊຸມຊົນ ເພື່ອສ້າງຄວາມເຂັ້ມແຂງ ແລະ ຍືນຍົງໃນແຕ່ລະໂຄງການ. ການວາງແຜນ, ຂະບວນການຈັດຕັ້ງປະຕິບັດ ແລະ ປະເມີນຜົນ, ພ້ອມທັງເປັນແບບຢ່າງໃຫ້ນ້ອງໆນັກຮຽນລຸ້ນຫຼັງໄດ້ຮຽນຮູ້ ແລະ ວາງແຜນການຂຽນໂຄງການໃນອະນາຄົດ. ການນຳສະເໜີບົດໂຄງການໃນຄັ້ງນີ້, ນັກຮຽນໄດ້ແບ່ງອອກເປັນເຈັດກຸ່ມ ແລະ ແຕ່ລະກຸ່ມໄດ້ສ້າງຫົວຂໍ້ຂຽນບົດ ປະກອບຂໍ້ມູນດ້ວຍກຸ່ມນັກຮຽນເອງ, ພ້ອມທັງຂຶ້ນນຳສະເໜີບົດ ໂດຍມີຄະນະກຳມະການຫ້າທ່ານທີ່ໃຫ້ຄະແນນ. ພາຍຫຼັງນ້ອງໆນັກຮຽນໄດ້ຜ່ານການນຳສະເໜີບົດໃນຄັ້ງນີ້ສຳເລັດ, ເຂົາເຈົ້າຈະໄດ້ຮູ້ວິທີການຂຽນໂຄງການຂໍທຶນຕ່າງໆຈາກລັດຖະບານ, ໂຄງການທີ່ບໍ່ຫວັງຜົນກຳໄລ, ສະມາຄົມ ແລະ ພາກສ່ວນອື່ນໆ ເພື່ອນຳມາຕໍ່ຍອດກັບການພັດທະນາໃນແຂວງຫົວພັນ, ກໍຄືສັງຄົມ ແລະ ຊຸມຊົນ. ພວກເຂົາຈະໄດ້ນຳເອົາບົດຮຽນເຫຼົ່ານີ້ໄປປັບແກ້ໄຂໃນຊີວິດປະຈຳວັນ, ຖ່າຍທອດໃຫ້ນ້ອງໆ ແລະ ລຸ້ນຕໍ່ໆໄປ. Which negatively impacts the environment. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ.